ສະບາຍດີ ມື້ນີ້ເຮົາຊິມາເຮັດເມນູໝົກສະໝອງເນາະ ເຊິ່ງເຮົາກໍໄດ້ສະໝອງຂອງງົວມາເນາະ ຊື້ມາໃນລາຄາ 60 ບາດ ຊິໄດ້ປະມານນີ້ເນາະ. ເຮົາກໍ ຂັ້ນຕອນແລກເຮົາກໍມາໃຊ້ວິທີການລ້າງເນາະ ລ້າງດ້ວຍ ໃສ່ນ້ຳເກືອໜ້ອຍໜຶ່ງເນາະ. ໃຊ້ວິທີການຫັ່ນ ຕັດໃຫ້ເປັນຕອນເນາະ. ນີ້ ລອກເປືອກສີນ້ຳຕານນີ້ອອກ. ແລ້ວກໍໃບມະກຮູດ ຜັກລຸງຕູ ພຣິກ ມາສະໝອງນີ້ກ່ອນເນາະ ໃສ່ເກືອເລັກນ້ອຍ. ໃສ່ຜົງນົວ ຕາມໃຈຊອບ ນ້ຳພິກດອງ ໃສ່ລົງໄປ. ຄາງໃບຕອງເນາະ ຄາງໃບຕອງໃຫ້ມັນອ່ອນ ເວລາໝົກມັນຈະບໍ່ແຕກ. ຕື່ມປາແດກເນາະ ໃສ່ປາແດກໜ້ອຍໜຶ່ງ ເພື່ອໃຫ້ມີລົດຊາດ. ແລ້ວເຮົາກໍຄຸກເຂົ້າໃຫ້ເຂົ້າກັນ. ເອົາໃສ່ໃບຕອງເນາະ ໝົກໃສ່ໃບຕອງເດ້. ນີ້ ມັນຈະເປັນໜ້າຕາແບບນີ້ ແລ້ວເຮົາກໍພັບຂຶ້ນມານີ້. ແລ້ວກໍພັບຂຶ້ນມານີ້ ຊຶບ ພັບຂຶ້ນມານີ້. ນີ້ ເມື່ອໄດ້ຮູບຊົງນີ້ແລ້ວກໍເອົາໄມ້ດິ້ມແຂ້ວແທງເຂົ້າໄປ. ນີ້ເນາະ ໄດ້ຮູບຊົງນີ້ແຫຼະ. ເມື່ອເຮົາໄດ້ແລ້ວ ມັນກໍຈະປະມານນີ້ນະຈ໊ະ. ນີ້ ຫໍ່ໝົກ ເອົາລົງໝໍ້ເນາະ. ນີ້ ສອງ ສາມ ສີ່ ຫ້າ ໄດ້ຫ້າໝົກ. ຄຸມອີກເທື່ອໜຶ່ງ ແລ້ວກໍກວບ ລໍຈົນກວ່າມັນຈະສຸກເນາະ ປະມານ 30 ນາທີ. ໂອເຄເນາະ ອັນນີ້ກໍເກືອບຄົບ 30 ນາທີທີ່ເຮົາໝາຍໄວ້ແລ້ວເນາະ. ເຮົາກໍຈະມາເບິ່ງຮູບຮ່າງຂ້າງໃນ. ໂອເຄ ຖ້າຫາກໃບຕອງເລີ່ມປ່ຽນສີແບບນີ້ ກໍສະແດງວ່າທາງໃນກໍຢາກສຸກແລ້ວເນາະ. ກິ່ນມັນຫອມເດ້ທ່ານຜູ້ຊົມ. ຄືຊິແຊບຢູ່ເນາະ ຫອມແບບນີ້. ໂອເຄ ອີກປະມານ 5 ນາທີ ເຮົາຊິເອົາລົງມາເປີດເບິ່ງເນາະ ວ່າໜ້າຕາມັນຊິເປັນແນວໃດ ແລ້ວກະລົດຊາດມັນຊິເປັນແນວໃດເນາະ. ຄົບ 5 ນາທີແລ້ວ ເປີດ ຊຶບ ເອົາລົງ. ສຳລັບໝໍ້ນີ້ ເຮົາຈະໜຶ້ງຜັກຕໍ່ອີກເນາະ. ໂອເຄ ເຮົາຈະມາລອງໄຂເບິ່ງເນາະ ວ່າໜ້າຕາຂອງໝົກສະໝອງທີ່ເຮົາເຮັດມາ ມັນຈະເປັນແນວໃດ. ມາລຸ້ນກັນເນາະ. ຈຶບ ແທນ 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 ວ້າວ ໜ້າຕາ ກິ່ນຫອມໃຊ້ໄດ້. ຈະມາຊິມກັນເນາະທ່ານຜູ້ຊົມ. ນີ້ ປັ້ນເຂົ້າໜຽວຮ້ອນໆ. ຕ້ວຍ ສຸກແລ້ວເນາະ. ຂໍອີກຄຳໜຶ່ງ. ແຊບຫຼາຍ ແຊບຫຼາຍ. ສຳລັບຄລິບມື້ນີ້ກໍຂໍຈົບເທົ່ານີ້ເນາະ. ດຽວຂໍຕົວກິນໝົກສະໝອງແຊບໆນີ້ກ່ອນ. ຂໍຂອບໃຈຜູ້ທີ່ຕິດຕາມ YouTube ຂອງ Blue Moon Channel ນະຄັບ. ບາຍບາຍ ເຈີກັນຄລິບໜ້າ.